ສະບາຍດີເພື່ອນໆທຸກຄົນເດີ ຕອນນີ້ກໍໄດ້ມາຢູ່ທີ່ເມືອງປາກແບງ ແຂວງອຸດົມໄຊເນາະເພື່ອນໆ. ມາທ່ຽວເມືອງປາກແບງມື້ນີ້. ມື້ນີ້ຈະພາເພື່ອນໆມາທ່ຽວຊົມນ້ຳຂອງນະເພື່ອນໆ. ນີ້ຈະເປັນນ້ຳຂອງຢູ່ເມືອງປາກແບງ ແຂວງອຸດົມໄຊ. ນີ້ຈະເປັນທ່າເຮືອເນາະເພື່ອນໆ. ປົກກະຕິແຖວນີ້ຖ້າວ່າບໍ່ເປັນຊ່ວງທີ່ວ່າໂຄວິດນະ ຖ້າວ່າຮອດ 5-6 ໂມງແລງນີ້ຈະມີນັກທ່ອງທ່ຽວມາຫຼາຍເນາະ. ເຂົາເຈົ້າຈະມີເຮືອ ເຮືອຕາກສິນຄ້າ ເຮືອຕາກນັກທ່ອງທ່ຽວ ມາແຕ່ຫຼວງພະບາງ ມາແຕ່ແຂວງບໍ່ແກ້ວ ຈະມາຈອດຢູ່ນີ້ເນາະເພື່ອນໆ. ອັນນີ້ກໍຈະເປັນທ່າເຮືອ ທ່າເຮືອນ້ຳຂອງ ຢູ່ເມືອງປາກແບງ ແຂວງອຸດົມໄຊ. ນີ້ກໍຈະເປັນຫ້ອງການເຂົາເຈົ້າເນາະເພື່ອນ. ເສັ້ນທາງທາງໜ້ານີ້ກໍຈະເປັນເສັ້ນທາງທີ່ວ່າມາແຕ່ເມືອງຮຸນ ແຂວງອຸດົມໄຊເນາະ. ຂຶ້ນໄປເທິງກໍຈະມີຮ້ານອາຫານ ມີເຮືອນພັກ ມີຣີສອດ. ໂອເຄເນາະເພື່ອນ ດຽວຈະພາເພື່ອນໆລົງໄປທ່ຽວຊົມນ້ຳຂອງເນາະເພື່ອນ. ຈະພາເພື່ອນລົງໄປລຸ່ມພຸ້ນແຫຼະ. FC ສະຫວັດດີຄັບ. ອັນນີ້ກໍເປັນ FC ນະຄັບເພື່ອນໆ FC ຊົງຜົມລອນຄືກັນເລີຍເນາະ. ແມ່ນ ມາຫຍັງນີ້? ກໍມາອາບນ້ຳ. ອາບນ້ຳຄືບໍ່ອາບຊັ້ນນະ? ໄປອາບນ້ຳໄປ. ໜູຖ້າເຂົາເຈົ້າຢູ່ເທິງພຸ້ນ. ຖ້າເພື່ອນ ຖ້າສ່ຽວ. ຕຽມກ້ອງນີ້ແມ່ ອາບນ້ຳປະ? ໂດຍ. ກ້າອາບບໍ່? ກ້າ ແຕ່ໝູ່ບໍ່ມາເທື່ອ. ບໍ່ຢ້ານປາສະຫຼາມຫວາ? ຮະ? ບໍ່ມີ ບໍ່ມີປາສະຫຼາມ. ຄືວ່າມີນະ ປາສະຫຼາມບໍ່ມີອະ? ມີ ມີອະ? ບໍ່ ແຄ່ດູ. ມີ ມີອະ? ໂດດລົງໄປໃຫ້ມັນອ້າປາກງາບໃຫ້ຈະໄດ້ ງາບບັກຫຳຕຶມ. ເພື່ອນສ່ຽວທີ່ມັນນະ ແມ່ນບໍ່? ໝູ່ ສ່ຽວບໍ່ແມ່ນ ເພື່ອນກໍບໍ່ແມ່ນ ແມ່ນໝູ່. ຕົກລົງໝູ່ກັບສ່ຽວເພິ່ນອັນດຽວກັນເນາະ. ຈັກຄົນມານະ? ຫຼາຍຄົນຫວາ? ໂອ້ ທີມງານທີມໜຶ່ງເລີຍ. ຊິມານຳຂອງນີ້ນະ. ໂອ້ ຈະເລີນຄັກ ບໍ່ຢ້ານອະ. ອາບບໍ່ຕື່ນເດ້. ທາງກົກໂຄ ເຂົາກໍອາບຕື່ນໆໜຶ່ງເນາະ. ນີ້ກໍພາເພື່ອນໆມາທ່ຽວຢູ່ທ່າເຮືອເມືອງປາກແບງ ແຂວງອຸດົມໄຊ. ນີ້ຈະເປັນທີມງານນັກດຳປະດານ້ຳເນາະນີ້ ທີມງານນັກດຳນ້ຳ. ນັ້ນນະ.